ຫວຽດນາມປະກາດຫຼຸດພາສີ ແລະ ອາກອນນ້ຳມັນທຸກປະເພດເປັນ0% ຈົນເຖິງທ້າຍເດືອນມິຖຸນາ 2026. ສຳນັກຂ່າວ VN Express ລາຍງານວັນທີ 12 ເມສາ 2026 ຜ່ານມານີ້ວ່າ ສະພາແຫ່ງຊາດຫວຽດນາມໄດ້ອະນຸມັດການປັບຫຼຸດພາສີ ແລະ ອາກອນທັງໝົດທີ່ກ່ຽວຂ້ອງກັບນ້ຳມັນເຊື້ອໄຟລົງເຫຼືອ0% ຈົນເຖິງວັນທີ 30 ມິຖຸນາ 2026 ນີ້. ຈຸດປະສົງແມ່ນເພື່ອຜ່ອນຄາຍແຮງກົດດັນດ້ານລາຄາ ແລະ ສ້າງສະຖຽນລະພາບໃຫ້ແກ່ຕະຫຼາດ ແລະ ສະໜັບສະໜູນການຟື້ນຕົວຂອງເສດຖະກິດທ່າມກາງຄວາມຜັນຜວນຂອງລາຄາພະລັງງານໂລກ. ການຍົກເວັ້ນຄັ້ງນີ້ລວມມີອາກອນປົກປັກຮັກສາສິ່ງແວດລ້ອມ, ອາກອນມູນຄ່າເພີ່ມ ແລະ ອາກອນຊົມໃຊ້ພິເສດ ສຳລັບນ້ຳມັນແອັດຊັງ, ນ້ຳມັນກາຊວນ ແລະ ນ້ຳມັນຍົນ ເລີ່ມແຕ່ວັນທີ 16 ເມສາ ຫາວັນທີ 30 ມິຖຸນາ 2026. ລັດຖະບານຄາດການວ່າ ການຍົກເວັ້ນພາສີຄັ້ງນີ້ຈະເຮັດໃຫ້ລາຍຮັບງົບປະມານຫຼຸດລົງສະເລ່ຍ 7.3 ພັນຕື້ດົງ, ປະມານ 277 ລ້ານໂດລາຕໍ່ເດືອນ. ເຖິງຢ່າງໃດກໍຕາມ, ລັດຖະບານຖືວ່ານີ້ແມ່ນມາດຕະການທາງການເງິນພິເສດ ເພື່ອຮັກສາສະຖຽນລະພາບຂອງເສດຖະກິດມະຫາພາກ. ລາຄານ້ຳມັນຢູ່ຫວຽດນາມປັດຈຸບັນ ແອັດຊັງຢູ່ທີ່ 23,540 ດົງຕໍ່ລິດ ແລະ ກາຊວນຢູ່ທີ່ 32,960 ດົງຕໍ່ລິດ. ນອກຈາກການຫຼຸດພາສີແລ້ວ, ລັດຖະບານຫວຽດນາມຍັງໄດ້ອະນຸມັດງົບປະມານເພີ່ມເຕີມອີກ 8,000 ຕື້ດົງ ເຂົ້າໃນກອງທຶນປັບສະໄໝລາຄານ້ຳມັນ ເພື່ອຊ່ວຍເຫຼືອທຸລະກິດ ແລະ ຜູ້ບໍລິໂພກຕື່ມອີກ.